ນີ້ໃສ່ແລ້ວລະພີ່ນ້ອງ ໄດ້ຫຼາຍເຕີບພີ່ນ້ອງເອີຍ. ຄະແນນເອົາໄປຂາຍໄດ້ເປັນແສນພຸ້ນເນາະ. ໂອ້ຍ ກາຍ ເນາະ. ນີ້ ເຂົາຂາຍໜ້ອຍດຽວໜຶ່ງພີ່ນ້ອງ ນີ້ນະ ຊ່ຳນີ້ນະ ນີ້ ຊ່ຳນີ້ 10 ພັນ. ໂອ້ຍ ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ມາພໍ້ກັນໃນຍາມຄ່ຳໆເນາະພີ່ນ້ອງເນາະ ຊ່ວງປະມານ 7 ໂມງ 8 ໂມງເນາະພີ່ນ້ອງ. ມື້ນີ້ກໍພາກັນມາແຕ່ໄຖຫົວນາເນາະພີ່ນ້ອງ ສາວຕຸກກັບສາວຫຼ້າກໍພາກັນ ສາວຕຸກກໍໄປຫາຂຸດແມງຈີ່ລໍ ຫຼື ແມງຈີ່ໂປ່ງເນາະພີ່ນ້ອງເນາະ ໄດ້ຫຼາຍເຕີບ. ດຽວສາວຕຸກໃຫ້ພໍ່ແມ່ພີ່ນ້ອງເບິ່ງເດີ. ນີ້ພີ່ນ້ອງ ໄດ້ບັກຫຼາຍໆໜຶ່ງພີ່ນ້ອງເອີຍ. ນີ້ໆ ໂອ້ ເກືອບເຕັມຂອງແມ່ພີ່ນ້ອງ. ນີ້ ສາວຕຸກໃສ່ໄປແດ່ແລ້ວ ໃສ່ໄປກໍໄດ້ຫຼາຍເຕີບແລ້ວເນາະ. ລູກກໍຊໍໆເດີ ລູກອະ ລູກໃຜ? ນີ້ ດຽວສາວຕຸກມາໃສ່ ດຽວເຮົາໃສ່ກັນດີກວ່າ. ມາໃສ່ກັນເລີຍເນາະພີ່ນ້ອງ. ຢູ່ນາໂຕນີ້ນີ້ ໂຕມັນໃຫຍ່ໆ ພີ່ນ້ອງເອີຍ. ໂອ້ ເຕັ້ນໆ ໂຕໃຫຍ່ ແລ້ວກະໄກວນີ້ຫຼາຍ ຫຼາຍ ແລ້ວກະຕື້ນນຳເນາະພີ່ນ້ອງເນາະ. ຕອນໄປຂຸດຢູ່ນາໂຕນັ້ນນະ ນາທີ່ອັນໄປຢອດເຂົ້ານະ ໂຕກໍນ້ອຍ ແຖມເລິກກໍເລິກເນາະພີ່ນ້ອງ. ນີ້ສາວຕຸກຈະໃສ່ອອກມານີ້ເລີຍ ໃສ່ຂີ້ອອກເນາະພີ່ນ້ອງເນາະ ໃສ່ຂີ້ອອກ ແລ້ວກະມາດຶງຕົງຫົວມັນເນາະພີ່ນ້ອງ. ຢູ່ໄທໜ້າຈະເອີ້ນວ່າແມງຈີ່ໂປ່ງເນາະພີ່ນ້ອງເນາະ ຢູ່ລາວນະເອີ້ນວ່າແມງຈີ່ລໍ. ແມງຈີ່ລໍນີ້ເປັນອາຫານທີ່ແຊບເດ້ພີ່ນ້ອງ ເປັນອາຫານທີ່ແຊບ ເປັນອາຫານທີ່ສາວຕຸກມັກເນາະພີ່ນ້ອງ ທັງສາວຕຸກທັງບ່າວດອນເນາະພີ່ນ້ອງເນາະ. ຖ້າຫາກວ່າເປັນແມງຈີ່ລໍ ຫຼືວ່າໜໍ່ໄມ້ເນາະພີ່ນ້ອງ ໃຫ້ສາວຕຸກຫາໄປຂາຍນີ້ ສາວຕຸກບໍ່ໄດ້ຂາຍເດີ ສາວຕຸກຈະເກັບເອົາໄວ້ກິນເນາະພີ່ນ້ອງເນາະ. ເອົາໄປຂາຍກໍຍັງຄິດຮອດມັນຢູ່ນະ ເພາະວ່າຍັງຢາກ ກິນເທົ່າໃດກໍບໍ່ອີ່ມ ກິນເທົ່າໃດກໍບໍ່ພໍເນາະພີ່ນ້ອງ. ໜໍ່ໄມ້ເອີຍ ແມງຈີ່ລໍເອີຍ ສາວຕຸກບໍ່ໄດ້ຂາຍເດ້ ເອົາມານີ້ຄືເກັບໄວ້ກິນເອງເນາະພີ່ນ້ອງເນາະ. ຖ້າຫາກວ່າຂາຍ ເຮົາກໍຕ້ອງເອົາໄປຊື້ຂອງກິນຄືເກົ່າເນາະພີ່ນ້ອງ. ຖ້າຫາກວ່າເອົາໄປຊື້ໝູ ຊື້ແນວອື່ນນະ ກໍເປັນຂອງທີ່ບໍ່ຄ່ອຍມັກປານໃດເນາະພີ່ນ້ອງເນາະ. ຄະແນນວ່າເປັນແມງຈີ່ລໍ ເປັນແມງຈີ່ລໍບໍ່ ເປັນໜໍ່ໄມ້ບໍ່ນີ້ ມັກ ມັກສຸດໃຈເລີຍເນາະພີ່ນ້ອງ. ແມງຈີ່ລໍນີ້ກໍເອົາມາຂົ້ວ ຂົ້ວທອດ ຂົ້ວແລ້ວ ແລ້ວກໍທອດກອບໆ ທອດກອບໆ ເອົານ້ຳມັນໃສ່ເນາະພີ່ນ້ອງ ແລ້ວກໍເອົາມາຕຳກິນກັບຕຳບັກຫຸ່ງ ແຊບໆ. ອັນນີ້ກໍສາວຕຸກ ອັນມື້ນີ້ສາວຕຸກໄປຂຸດນີ້ກໍໄດ້ຫຼາຍເຕີບເນາະພີ່ນ້ອງ ແລ້ວກໍມື້ອື່ນເຊົ້າກໍຈະແບ່ງເອົາໄປໃຫ້ຍ່າແດ່ ເພາະວ່າຍ່າເພິ່ນກໍຢາກເນາະ. ຢູ່ບ້ານຍ່ານະບໍ່ມີເນາະພີ່ນ້ອງ ແມ່ຂອງບ່າວດອນເພິ່ນບໍ່ມີ ເພິ່ນຢາກເພິ່ນວ່າ ເພິ່ນກໍເລີຍໃຫ້ສາວຕຸກຂຸດ ແລ້ວກໍເພິ່ນວ່າແບ່ງໄປໃຫ້ອັນອີ່ແມ່ແດ່ເດີ ເພິ່ນວ່າຊັ້ນ ເອົາແບ່ງໄປໃຫ້ແມ່ເພິ່ນແດ່ວ່າຊັ້ນ. ມື້ນີ້ກໍສາວຕຸກກໍແບ່ງໄປໃຫ້ແມ່ໃຫຍ່ຫອມນຳເນາະພີ່ນ້ອງເນາະ. ແມ່ໃຫຍ່ຫອມເພິ່ນກໍມັກກິນເດ້ ແມ່ໃຫຍ່ຫອມນີ້ມັກກິນຂອງທຳມະຊາດ ເປັນພວກໜໍ່ໄມ້ ພວກແມງຈີ່ລໍ ກົບ ຂຽດ ປານີ້ເພິ່ນມັກໆເດ້ພີ່ນ້ອງ. ຊິມາກິນພວກໝູກະທະ ພວກໝູ ພວກນີ້ນະ ເພິ່ນກໍບໍ່ຄ່ອຍມັກເນາະພີ່ນ້ອງເນາະ. ແມ່ໃຫຍ່ຫອມໜ້າຈະມັກໄປແບບນີ້ ລູກເຕະຈອກໄປ. ມື້ນີ້ ເອີຍ ມື້ອື່ນສາວຕຸກກໍຈະໄປຂຸດອີກເນາະພີ່ນ້ອງ. ລອບນີ້ໜ້າຈະຂຸດແລ້ວກະຈະແບ່ງໃຫ້ຍ່າຂອງສາວຕຸກ ກະຈະແບ່ງໃຫ້ແມ່ຂອງບ່າວດອນເນາະພີ່ນ້ອງເນາະ. ຈະແບ່ງໃຫ້ແມ່ຂອງບ່າວດອນນຳ ແລ້ວກະເອົາໄວ້ກິນເອງນຳ ແລ້ວກະມື້ອື່ນສາວຕຸກຈະໄປຂຸດອີກ ເພາະວ່າອັນມື້ນີ້ຈະພາກັນອອກໄປເຜົາຕະກ້າເນາະພີ່ນ້ອງ. ແລ້ວກະຊິໃຫ້ເອມมี่ນະໄປນຳ ໃຫ້ເອມมี่ໄປນຳ ແລ້ວໃຫ້ເພິ່ນເອົານ້ອງ ສາວຕຸກກໍຈະໄປຂຸດມາ ໄປຂຸດຈີ່ລໍມາ ແລ້ວວ່າ ແລ້ວໄປຂຸດມື້ອື່ນນີ້ ສາວຕຸກຈະເອົາໄວ້ໃຫ້ເອື້ອຍຂອງສາວຕຸກເນາະພີ່ນ້ອງ ເພາະວ່າເພິ່ນກະຈະກັບມາຈາກໄທເນາະ ເພິ່ນຈະມາຢາມບ້ານ ເພິ່ນຈະມາຢາມບ້ານ ມາພັກຜ່ອນ. ເພິ່ນວ່າຢາກກິນແກງແມງຈີ່ລໍ ເພິ່ນວ່າ ເອີຍ ເພິ່ນວ່າຢາກກິນແມງຈີ່ລໍ ເພິ່ນວ່າ ທອດກອບໆ ກິນກັບຕຳບັກຫຸ່ງວ່າຊັ້ນ ກໍເລີຍຈະໄປອັນຂຸດມາໄວ້ໃຫ້ເພິ່ນເນາະພີ່ນ້ອງ. ທັງສາວຕຸກ ແລ້ວກະສາວຫຼ້າເນາະພີ່ນ້ອງເນາະ ໄປຂຸດມາໂຮມໄວ້ໃຫ້ເພິ່ນ ບາດຍາມເພິ່ນມາ ແລ້ວກະຈະເອົາອອກມາໃຫ້ເພິ່ນກິນເນາະພີ່ນ້ອງເນາະ. ຂຸດແລ້ວກະແຊ່ແຂງໄວ້. ບ່າວດອນກໍຊວນກິນດຸໆ ພີ່ນ້ອງເອີຍ. ສາວຕຸກຂຸດເອົາມາແຊ່ແຂງໄວ້ ເວົ້າວ່າຊິເອົາໄວ້ໃຫ້ປ້າວ່າຊັ້ນ ເອົາຍາມໃດກໍຂ້ອຍຢາກກິນແມງຈີລໍ ຂ້ອຍຢາກກິນແມງຈີລໍ ແຊ່ໄວ້ດົນມັນບໍ່ແຊບ. ອັນປ້ານາງ ມາແລ້ວກໍຂຸດໃໝ່ ປ້ານາງນະ ປານນັ້ນຈັ່ງຂຸດໃຫ້ລາວໃໝ່ວ່າຊັ້ນ ຍັງດົນຢູ່ ລາວຈັ່ງມາ ເພິ່ນວ່າ ເອົ້າ ກໍເລີຍຂົ້ວໃຫ້ເພິ່ນກິນຊະ. ມື້ນີ້ກໍຊິໄປຂຸດມາ ຂຸດມາໄວ້ອັນ ໃຫ້ອັນເອື້ອຍຂອງສາວຕຸກເນາະພີ່ນ້ອງ ແຕ່ວ່າໄປຂຸດນີ້ໝັ້ນໃຈວ່າໄດ້ຫຼາຍເນາະພີ່ນ້ອງເນາະ ເພາະວ່າຄວາຍມັນນີ້ ໂອ້ຍ ຄວາຍມັນນີ້ຫຼາຍສຸດຍອດເລີຍ ສຸດຍອດເລີຍພີ່ນ້ອງ. ມື້ນີ້ເກືອບເຕັມຄອກ. ຢ່າໄປຄິດວ່າຊິບໍ່ໄດ້ເນາະພີ່ນ້ອງເນາະ ຂໍພຽງແຕ່ດຸ ນີ້ນະ ໂຕບັກໃຫຍ່ໜຶ່ງ ນີ້ຂຸດຢູ່ນາອັນໂຕນີ້ເນາະພີ່ນ້ອງ. ມື້ນີ້ເກືອບເຕັມຄອກ. ເກືອບເຕັມຄອກ. ນີ້ພີ່ນ້ອງ ຂອງບໍ່ໄດ້ວ່ານ້ອຍໆເດີ ບໍ່ນະ. ເພື່ອນຂອງສາວຕຸກນະມັກເບິດເນາະພີ່ນ້ອງ ມັກເບິດຄອບຄົວ ມັກທັງພໍ່ທັງແມ່ທັງລູກ ເນີ້ຍ ຄົນນ້ອຍນີ້ກໍຍັງມັກ ທອດແລ້ວກໍເພິ່ນກໍຊິກິນເນາະພີ່ນ້ອງເນາະ. ຕອນນີ້ກໍແຮງມັກນີ້ເດ້ ມັກນີ້ ສໍຄັກ. ເອົາໄປມ້ຽນນະ ຈອກ. ເອົາມາຫຍັງ ເອົາມາຫຍັງຈອກ? ກິນນ້ຳ ເບິ່ງ ເບິ່ງ ບ້ຽນ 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 ບ້ຽນແລ້ວ ບ້ຽນແລ້ວ ຄົນນ້ອຍກັບກ້ອງນີ້ມັກສຸດໃຈເລີຍພີ່ນ້ອງເອີຍ. ມາ ມາ ເອົາໄປ ມາຫາເປາະ ມາ ເອົາໄປ ມາເປາະ. ເປັນຫຍັງລະ ຄືບໍ່ນັ່ງດີໆ ນັ່ງດີໆເດີ ເມື່ອຍເອົາເລີຍ ໄຖນາກໍເມື່ອຍແລ້ວ ຍັງມາເອົາກັນຢູ່. ເຮີ້ຍ ອີ່ພໍ່ກໍເມື່ອຍເລີຍ. ຢູ່ໄທນີ້ກໍມີເນາະພີ່ນ້ອງເນາະ ແມງຈີໂປມ ແມງຈີລໍນີ້ເນາະ ແຕ່ວ່າຢູ່ໄທນີ້ມີທຸກຍາມ ມີທຸກຍາມ ມີທຸກໂອກາດເນາະພີ່ນ້ອງ ເພາະວ່າເພິ່ນລ້ຽງເນາະພີ່ນ້ອງເນາະ ເພິ່ນລ້ຽງແລ້ວກໍເພິ່ນກໍຈະເອົາມາຂາຍຢູ່ແຖວຕະຫຼາດນັດ ຢູ່ແຖວສາວຕຸກຢູ່ນະ ມີຕະຫຼາດນັດເນາະພີ່ນ້ອງ ມີຕະຫຼາດນັດທຸກວັນຈັນກັບວັນພຸດເນາະພີ່ນ້ອງເນາະ ຈະມີຕະຫຼາດລາວມາຂາຍ ເພິ່ນຈະເອົາມາຂາຍ. ສາວຕຸກກະບໍ່ຄ່ອຍໄດ້ຊື້ກິນເນາະພີ່ນ້ອງ ເພິ່ນເອົາມາຂາຍປະມານ 10 ກວ່າໂຕນີ້ມັ້ງ 50 ບາດເນາະພີ່ນ້ອງ. ສາວຕຸກເຄີຍຊື້ກິນເທື່ອໜຶ່ງເນາະ ເຄີຍຊື້ກິນເທື່ອໜຶ່ງ ຊື້ເອົາມາອັນແກງໃສ່ໜໍ່ໄມ້ນະພີ່ນ້ອງ ມັນກໍແຊບຢູ່ ແຕ່ວ່າຂອງລ້ຽງນີ້ມັນກໍຈະແຂງໆເນາະ ມັນຊິບໍ່ແຊບສ່ຳໄອ້ຂອງທຳມະຊາດເນາະພີ່ນ້ອງ. ແຕ່ກໍຍັງດີທີ່ມີ ທີ່ບໍ່ໄດ້ ກໍຍັງດີທີ່ໄດ້ກິນເນາະພີ່ນ້ອງ ຍັງດີທີ່ມີໄດ້ ທີ່ຍັງມີໃຫ້ກິນເນາະ. ໄອ້ຢູ່ບ້ານຂອງສາວຕຸກນະ ໜ້ານາ ແລ້ວກະຊ່ວງແລ້ວກ່ຽວເຂົ້າເນາະພີ່ນ້ອງເນາະ ເຫຼືອຫັ້ນກະມັນມີແຕ່ຊ່ວງກ່ຽວເຂົ້າ ໂອ້ຍ ໂອ້ຍ ເຫຼືອຫັ້ນກະມັນກະຈະມີ ມັນກະມີຢູ່ ແຕ່ວ່າມັນກະຊິບໍ່ຫຼາຍເນາະພີ່ນ້ອງ ມັນກະຈະໂຕນ້ອຍເນາະພີ່ນ້ອງເນາະ. ມັນຊິໂຕໃຫຍ່ແດ່ກະຊ່ວງໄອ້ດຳນາ ແລ້ວກະຊ່ວງກ່ຽວເຂົ້າເນາະພີ່ນ້ອງ. ຊ່ວງກ່ຽວເຂົ້ານີ້ແຮງຂຸດມ່ວນພີ່ນ້ອງ ມັນຈະແບບວ່າ ຊ່ວງຍາມກ່ຽວເຂົ້ານີ້ມັນຈະ ໄອ້ ຢູ່ແບບວ່າໄກວໜຶ່ງນີ້ມັນຢູ່ອັນປະມານສອງໂຕສາມໂຕເນາະພີ່ນ້ອງເນາະ. ຂຸດນີ້ມ່ວນ ແລ້ວກະແຊບນຳເນາະພີ່ນ້ອງ ເພາະມັນຈະມີໄຂ່ມັນນຳເນາະພີ່ນ້ອງເນາະ. ນີ້ ດຽວສາວຕຸກຈະເອົາມາໃຫ້ເບິ່ງຕອນທີ່ສາວຕຸກໄອ້ໃສ່ແລ້ວເດີ. ນີ້ໃສ່ແລ້ວລະພີ່ນ້ອງ ໄດ້ຫຼາຍເຕີບພີ່ນ້ອງເອີຍ. ຄະແນນເອົາໄປຂາຍໄດ້ເປັນແສນພຸ້ນເນາະ. ໂອ້ຍ ກາຍ ເນາະ ນີ້ ເຂົາຂາຍໜ້ອຍດຽວໜຶ່ງພີ່ນ້ອງ ນີ້ນະ ສ່ຳນີ້ນະ ນີ້ ສ່ຳນີ້ 10 ພັນ. ໂອ້ຍ 10 ພັນ ນີ້ ສ່ຳນີ້ 10 ພັນ ນີ້ ຢູ່ແບບນີ້ແຫຼະພີ່ນ້ອງເອີຍ ມາຢູ່ບ້ານເຮົາກະຫາຢູ່ຫາກິນຕາມທຳມະຊາດເນາະພີ່ນ້ອງເນາະ. ແນວໃດທີ່ຫາໄດ້ ເຮົາກະບໍ່ຕ້ອງຊື້ເນາະພີ່ນ້ອງ ຢ່າງເຊັ່ນ ແມງຈີລໍ ແມງຈີລໍກັບໜໍ່ໄມ້ເນາະພີ່ນ້ອງເນາະ. ເພາະວ່າສາວຕຸກຈະຫາເປັນແຕ່ສອງຢ່າງນີ້ລະ ຢ່າງອື່ນສາວຕຸກກະຫາບໍ່ເປັນເນາະພີ່ນ້ອງເນາະ ຫາເປັນແຕ່ແມງຈີລໍກັບໜໍ່ໄມ້ເນາະພີ່ນ້ອງເນາະ ພໍໄດ້ຢູ່. ນີ້ ນີ້ ໄດ້ຫຼາຍບໍ່ພີ່ນ້ອງ? ດຽວມື້ນີ້ກະສາວຕຸກຈະແບ່ງແກງກິນ ແກງໃສ່ຜັກຄະເນາະພີ່ນ້ອງເນາະ ແກງໃສ່ຜັກຄະ ແລ້ວກະອີກເຄິ່ງໜຶ່ງກະຈະເອົາໄວ້ໃຫ້ຍ່າ ເອົາໄວ້ໃຫ້ຍ່າ ເອົາໄວ້ໃຫ້ແມ່ຂອງບ່າວດອນເນາະພີ່ນ້ອງເນາະ. ແລະມື້ອື່ນເຊົ້າສາວຕຸກກະຈະໄປຫາຂຸດໃໝ່ ແລ້ວກະແບ່ງເອົາໄວ້ ແບ່ງໄວ້ໃສ່ຊອກຟຣີດ ເກັບໄວ້ໃຫ້ເອື້ອຍມາ ເກັບໄວ້ໃຫ້ເອື້ອຍເນາະພີ່ນ້ອງເນາະ ເພາະວ່າບໍ່ກີ່ມື້ເພິ່ນກະຈະກັບມາບ້ານແລ້ວເນາະພີ່ນ້ອງ ກັບມາພັກຜ່ອນເນາະພີ່ນ້ອງເນາະ. ດຽວສາວຕຸກກະຈະໄປຂຸດ ແລ້ວກະເອົາໃສ່ຕູ້ໄວ້ ເອົາໃສ່ຊ່ອງແຂງໄວ້ໃຫ້ເພິ່ນເນາະພີ່ນ້ອງ. ແລ້ວມື້ອື່ນສາວຕຸກກະຈະໄປຂຸດມານີ້ກະ ຈະແບ່ງໃຫ້ແມ່ຍາຫອມຄືເກົ່າເນາະພີ່ນ້ອງເນາະ ຄືໄປຂຸດທຸກມື້ ກະແບ່ງໃຫ້ເພິ່ນທຸກມື້ເນາະພີ່ນ້ອງເນາະ ເພາະວ່າແມ່ຍາຫອມເພິ່ນເປັນຄົນມັກກິນແມງຈີລໍເນາະພີ່ນ້ອງເນາະ. ສາວຕຸກກໍຈະແບ່ງໃຫ້ເພິ່ນ ເພາະວ່າມື້ນີ້ກະເອມมี่ກໍເອົາລົງໄປໃຫ້ເພິ່ນເນາະພີ່ນ້ອງ. ສຳລັບຄລິບນີ້ ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.